ອັບເດດລ່າສຸດເຂົ້າມື້ທີຫ້າແລ້ວພີ່ນ້ອງ ທີ່ຄົນລາວຕິດຖ້ຳຢູ່ທີ່ແຂວງໄຊສົມບູນເນາະ. ແບບວ່າຕອນນີ້ຄືແບບວ່າທາງການລາວ ຫຼືວ່າທີມກູ້ໄພໃນປະເທດລາວກໍລະດົມແບບວ່າການຊ່ວຍເຫຼືອກັນຢ່າງເຕັມທີ່ພີ່ນ້ອງ. ແລ້ວກໍມີກູ້ໄພທາງປະເທດໄທເນາະ ເຂົ້າໄປສົມທົບໃນເຫດການຄັ້ງນີ້ພີ່ນ້ອງເນາະ. ບໍ່ຮູ້ຊະຕາກຳວ່າທັງເຈັດຄົນທີ່ຕິດຖ້ຳນີ້ເປັນຈັ່ງໃດຕອນນີ້ເນາະ ເພາະວ່າເຂົ້າໄປຊ່ວຍເຫຼືອຍັງບໍ່ທັນໄດ້ພີ່ນ້ອງເນາະ. ກໍຂໍໃຫ້ແບບວ່າປອດໄພ ແບບວ່າທຸກໆຄົນເນາະ ທີ່ແບບວ່າປະສົບໄພຄັ້ງນີ້ພີ່ນ້ອງເດ້ ຕິດຖ້ຳເນາະ. ບໍ່ຮູ້ວ່າສະຖານະການແບບວ່າຢູ່ຂ້າງໃນເປັນຈັ່ງໃດ ແລ້ວກໍຊະຕາກຳເປັນຈັ່ງໃດກໍຍັງບໍ່ຮູ້ພີ່ນ້ອງ. ເວົ້າເລື່ອງຕິດຖ້ຳນີ້ນຶກເຖິງແບບຫຼາຍປີກ່ອນເນາະ ທີ່ມີ ຜູ້ໃດຈຳໄດ້ທີ່ວ່າມີເຈັດໝູປ່າພີ່ນ້ອງ ທີ່ວ່າຕິດຖ້ຳນາງນອນເນາະ ທີ່ເປັນຂ່າວດັງໄປທົ່ວໂລກນະພີ່ນ້ອງເນາະ. ຄັ້ງນັ້ນກໍ ໂອ້ ໃຈຊ່ອຍກູ້ໄພແບບວ່າເຕັມທີ່ພີ່ນ້ອງເນາະ ກະສຸດທ້າຍກະປອດໄພກັນ ແບບວ່າໄດ້ອອກມາເຈີໜ້າຄອບຄົວກັນທຸກຄົນເນາະ ຄັ້ງນັ້ນ ເຫດການຄັ້ງນັ້ນນະ. ແຕ່ວ່າຄັ້ງນີ້ກະຂໍໃຫ້ທຸກຄົນປອດໄພເນາະ ອອກມາແບບວ່າໄດ້ເຈີຄອບຄົວຊີ້ນະ ເພາະມີຄອບຄົວແບບຂ້າງນອກຖ້າລໍຢູ່ແບບຊີ້ນະພີ່ນ້ອງເນາະ. ກໍເປັນກຳລັງໃຈໃຫ້ທຸກພາກສ່ວນພີ່ນ້ອງ ບໍ່ວ່າຊິເປັນຜູ້ປະສົບໄພ ກູ້ໄພເນາະ ທີ່ແບບວ່າເຂົ້າໄປຊ່ວຍເຫຼືອ ບໍ່ວ່າຊິເປັນຝັ່ງລາວເຮົາ ແລ້ວກະທາງປະເທດໄທນຳເນາະ ທີ່ແບບວ່າເຂົ້າໄປຊ່ວຍເຫຼືອເຫດການຄັ້ງນີ້. ຂໍໃຫ້ທຸກໆຄົນປອດໄພເນາະ. ກະລໍເບິ່ງຂ່າວໆນຳກັນເນາະ ວ່າເຫດການຄັ້ງນີ້ຊິເປັນຈັ່ງໃດພີ່ນ້ອງ ຊິຊ່ວຍເຫຼືອອອກມາຈັ່ງໃດເນາະ. ມັນກະຄ່ອນຂ້າງທີ່ຈະຍາກ ຕິດຖ້ຳໃນຊ່ວງໜ້າຝົນແບບຊີ້ນະ ຄວາມສ່ຽງມັນກະສູງເນາະ. ລະຫວ່າງແບບວ່າກູ້ໄພເຂົ້າໄປຊ່ວຍເຫຼືອຊ່ວຍຫຍັງແບບຊີ້ນະ ມັນກະມີຄວາມສ່ຽງຄ່ອນຂ້າງທີ່ຈະສູງພີ່ນ້ອງ. ກະຕອນນີ້ກໍຄືແບບກູ້ໄພ ບໍ່ວ່າຊິເປັນຝັ່ງລາວຝັ່ງໄທ ກໍວາງແຜນກັນວ່າຊິເຂົ້າຊ່ວຍເຫຼືອຈັ່ງໃດແບບຊີ້ນະເນາະ. ກະນັ້ນແຫຼະ ປະມານນັ້ນເນາະ. ກະຂໍໃຫ້ທຸກໆຄົນປອດໄພເນາະ ເອົາໃຈຊ່ອຍ ກະສູ້ໆ.